ເປັນພາສາຝຣັ່ງ. ມາໄທເລີຍ ບ່າວນົງ ໂລງບານລັດ ໂອ້ໂຕ ເພິ່ນແນະນຳ. ຄັນໄປ ສະຫວັດດີພໍ່ແມ່ພີ່ນ້ອງ ສະບາຍດີເບິດສູ່ຄູ່ສູ່ຄົນ ຕອນເຊົ້າຂອງວັນອາທິດ. ວັນນີ້ເປັນວັນອາທິດເດີພໍ່ແມ່ພີ່ນ້ອງເອີຍ. ຫຼັງຈາກທີ່ບ່າວນົງພາລຸງອາດພາໄປນວດໃນຊ່ວງເຊົ້າແລ້ວ ກໍໄດ້ມາສົ່ງເພິ່ນຢູ່ທີ່ບ້ານ ພໍ່ແມ່ພີ່ນ້ອງ ກໍເລີຍຊື້ຄຸໃຫ້ເພິ່ນ ໝ່ອງທີ່ເພິ່ນປັດສະວະ. ໂອ້ຍ ປັດສະວະ ຕ້ອງໃຊ້ພາສາສັບທາງການ. ສະບາຍດີລຸງອາດ. ໂດຍ ເອົາຄຸມາຝາກ ບ່ອນເພິ່ນຍ່ຽວໃສ່ ຈັ່ງຖືງ່າຍເນາະ. ໂດຍ. ຈັ່ງຖືງ່າຍ ຈັ່ງຫິ້ວງ່າຍ. ເດີ ທຸກທ່ານ ໃຫຍ່ທຸກທ່ານ. ໂດຍ ສະບາຍດີ ທັງໃນປະເທດ ແລະ ຕ່າງປະເທດ. ໂດຍ ໂດຍ ໂດຍ. ທັກທາຍແຕ່ເຊົ້າ ທັກທາຍຕອນເຊົ້າ. ຈັກນາລິການີ້? 8 ໂມງ 8 ໂມງ 40 ແລ້ວ. ຖືວ່າເຮົາມາແຕ່ເຊົ້າເຕີບເດນີ້ເນາະ ເພາະວ່າເມື່ອກີ້ໄດ້ພາເພິ່ນໄປຫາໝໍນວດໃນຊ່ວງເຊົ້າ ແຕ່ 7 ໂມງພຸ້ນແຫຼະ ໄປຫາໝໍນວດ. ຈັ່ງໃດ ໄຄແນ່ບໍ່ໝໍນວດ? ຕອນໂດນມືເພິ່ນໃໝ່ໆນີ້ກໍສະບາຍເສັ້ນສະບາຍເອັນຢູ່ບໍ່ນ້ອຍ? ໂອ້ ສະບາຍ ແຕ່ວ່າໃຫ້ເຊົາສັ່ນນີ້ບໍ່ເຊົາດອກ. ມັນສະບາຍໂຕຊື່ໆ. ໂດຍ. ມີແຮງກະໂຕ ເລືອດໝູນວຽນດີຊື່ໆ. ເອັນ ພວກເອັນພວກນີ້ມັນຍືດເນາະ. ໂດຍ. ເພາະວ່າເພິ່ນອັນນີ້ເດ້. ແຕ່ວ່າສັ່ນນີ້ກໍຄືເກົ່າຫັ້ນແຫຼະ. ໂອ້ ແຕ່ຊິໃຫ້ສັ່ນນະຄືເກົ່າ ເພາະວ່າມັນຂຶ້ນກັບເສັ້ນປະສາດ ພໍ່ແມ່ພີ່ນ້ອງ ເສັ້ນປະສາດຢ່າງດຽວ. ເຫັນໝໍເພິ່ນວ່າຈັ່ງຊັ້ນ ໝໍນວດ. ຢາທີ່ເຈົ້າເຄີຍກິນນີ້ ເຈົ້າຮູ້ບໍ່? ເຈົ້າຈື່ຊື່ບໍ່? ເຈົ້າພໍມີຮູບບໍ່? ຢາທີ່ເຄີຍກິນບໍ່? ມີບໍ່? ຄັນມີແລ້ວເຈົ້າສົ່ງມາໃຫ້ຂ້ອຍເດີ. ໂດຍ ດຽວບໍ່ຂາຍຊິຫາເບິ່ງກ່ອນ. ເອີ ລອງສົ່ງ ຫຼືເຈົ້າເຄີຍສົ່ງຮູບໃຫ້ຜູ້ໃດ ເຈົ້າລອງຄົ້ນຫາ ຊິຄົ້ນຍາກເດ້ເນາະ. ເອີ ແຕ່ກໍຄ່ອຍໆຄົ້ນນັ້ນແຫຼະ. ຢາທີ່ເພິ່ນສົ່ງ ຜູ້ໃຫຍ່ເພິ່ນສົ່ງມາໃຫ້ກິນນະບໍ່? ເອີ ນັ້ນແຫຼະ. ໂດຍ. ດຽວຂ້ອຍໄປເມືອງສະຫວັນ ຂ້ອຍຊິຫາເລາະຖາມແຖວໂຮງໝໍໃຫຍ່ໆ. ເອີ ໂຮງໝໍໃຫຍ່ໆ ເພິ່ນຫາ ເພິ່ນມີຂາຍນະ ມີແນ່ນອນແຫຼະ. ຖ້າໂຮງໝໍສາກົນ ພວກໂຮງໝໍສາກົນ ໂຮງໝໍລາວຫວຽດ ໂຮງໝໍສະຫວັນນະເຂດນີ້ກໍຄິດຍາກຢູ່ ຈັກຊິມີຫຼືບໍ່. ຂະໜາດຂ້ອຍເຄີຍເອົາຫຼວງປູ່ຂ້ອຍໄປແຕ່ກີ້ 2 ປີ 3 ປີຄືນຫຼັງ ເພິ່ນກໍເປັນອຳມະພຶກ ເຂົາກໍ ເຂົາແນະນຳໄປໂຮງໝໍທາງອື່ນໂລດ ເຂົາເຮັດບໍ່ໄດ້ເດ້. ເພາະວ່າ ໂດຍ ໂຮງໝໍແຂວງນີ້ເຂົາກໍບໍ່ໄດ້ປົວໂດຍສະເພາະທາງຫັ້ນນະ. ໂດຍ. ຄືໂລກໃບນີ້ມັນປົວໂດຍສະເພາະທາງຂອງມັນ. ໂດຍ. ມັນມີໂຮງໝໍສະເພາະມັນຢູ່ແລ້ວ. ໂດຍ. ຖ້າໂຮງໝໍໃຫຍ່ດີຫຼໍນີ້ເຂົາມີ ແຕ່ໂຮງໝໍບໍ່ໃຫຍ່ມັນບໍ່ມີ. ຄືເຮົາໄປຄລີນິກຫັ້ນນີ້ເນາະ. ໂດຍ. ເຂົາກໍເລີຍມີແຕ່ແນະນຳຊື່ໆ. ເອີ ເພາະວ່າມັນບໍ່ແມ່ນອັນໂຮງໝໍສະເພາະທາງການຮັກສາທາງດ້ານນີ້. ເຂົາກໍເລີຍຮັກແນະນຳໃຫ້ໄປໂຮງໝໍໃຫຍ່ໆ ມັນມີເຄື່ອງມືອຸປະກອນຄົບ ແລ້ວກະພວກແພດ ພວກໝໍ ພວກຢາມັນມີຄົບ ເຂົາກໍແນະນຳຈັ່ງຊັ້ນ. ເພິ່ນແນະນຳວ່າໃຫ້ໄປໂຮງໝໍມຸກດາຫານ ໂຮງໝໍລັດນະ. ໂຮງໝໍມຸກດາຫານ ໂຮງໝໍລັດ ມັນຊິຄົບວົງຈອນ ເພິ່ນວ່າ ຄົບວົງຈອນ. ທາງອຸບົນກໍມີ FC ທາງຝັ່ງໄທເພິ່ນສົ່ງມາ. FC ກໍເຫັນມີແຕ່ວ່າແນະນຳໄປຝັ່ງໄທແຫຼະ. ໂດຍ. ເຫັນ FC ຄອມເມັນ ໄປຝັ່ງໄທມາ ເຮົາຕ້ອງກຽມເອກະສານຫຍັງໃຫ້ເພິ່ນໄປຄົບເບິດ. ເອົາ ກໍມີເອກະສານເຮົາກໍມີສຳມະໂນຄົວເນາະ. ພາສປອດ ສຳມະໂນຄົວ ພາສປອດນີ້ແຫຼະ ທີ່ວ່າເອກະສານທີ່ຕ້ອງຕຽມໄປໃນການໄປຮັກສາຝັ່ງພຸ້ນ ໃຫ້ພີ່ນ້ອງເອີຍ. ໄປກວດແລ້ວກໍເພິ່ນວ່າ ເພິ່ນວ່າ ຄຳເພິ່ນວ່າ ເພິ່ນແນະນຳມາ ກວດແລ້ວກໍເພິ່ນຊິຫາຢາໃຫ້ກິນ. FC ຄອມເມັນມາບໍ່ ໄດ້ສົ່ງຂໍ້ຄວາມມາຫາສ່ວນໂຕເລີຍ? ເພິ່ນຄອມເມັນມາ. ໂອ້. ທາງຊ່ອງບ່າວນົງຫັ້ນແຫຼະ ມື້ຄືນນີ້ເດ້. ເອີ. ເຂົ້າຕິດຕາມໄດ້ເດີບ່າວນົງເອີຍ. ກົດຕິດຕາມໄດ້ແລ້ວ. ໂດຍ. ບໍ່ຫຍັງດອກ ຂອງບ່າວນົງນີ້ ຢູ່ບ້ານບ່າວນົງຫັ້ນບໍ່ມີສັນຍານອິນເຕີເນັດ. ຂະໜາດຊິຕອບຂໍ້ຄວາມພໍ່ໆແມ່ໆເພິ່ນກໍ ໂອ້ຍ ຕອບຍາກ ເພາະວ່າມັນບໍ່ມີສັນຍານອີ່ຫຼີເດ້ ເຮືອນຂ້ອຍນະ. ຍັງວ່າ ໂອ້ຍ ຈະແມ່ນທຸກ ຈະແມ່ນຍາກ ສ່ຳກັບຢູ່ໃນຖ້ຳໃນຫຼືບ. ຊື້ຕົວດຶງໄວຟາຍມາບໍ່ໄດ້ບໍ່? ໂອ້ຍ ອັນຕົວດຶງໄວຟາຍມາບໍ່ ມັນກໍບໍ່ໄດ້ ເພາະວ່າໝ່ອງຫັ້ນມັນບໍ່ມີຄື້ນ ມັນບໍ່ມີຮອດຄື້ນຊິໂທຫັ້ນນະ ມັນລຸ່ມມັນຕ່ຳ. ໝ່ອງເຮືອນບໍ່ນ້ອງ? ໝ່ອງເຮືອນຂ້ອຍນະ ມັນລຸ່ມມັນໂສກເດ້. ຄັນຢາກໂທເດ້ ຍ່າງໄປ ຄັນໂທນະພໍໄດ້ ແຕ່ວ່າຄັນຊິໂທເນັດນີ້ບໍ່ໄດ້ ໂທຜ່ານອິນເຕີເນັດ ໂທຜ່ານເມສເຊັນເຈີ ຕ້ອງແລ່ນຂຶ້ນມາໜ້ອຍໜຶ່ງ. ໂດຍ. ແລ່ນໝ່ອງທີ່ວ່າຂ້ອຍເວົ້າຫັ້ນແຫຼະ. ໂດຍ. ນັ້ນແຫຼະ ມັນຊິແຖວນັ້ນນະພໍໄດ້. ຍັງວ່າ ມັນຈັ່ງເປັນເດ້. ຈັກມື້ໃດເຂົາຈະຊິໄປຕັ້ງຫຼັກສະຖານີກໍໄດ້ ຫຼັກເສົາສັນຍານເນາະ. ມີໂຄງການແລ້ວ. ມີໂຄງການ ແຕ່ກໍຍັງບໍ່ເຫັນວີ່ແວວຢູ່. ໂຄງການກໍຊ້າ ເນາະ. ໂຄງການເພື່ອຊິອະນຸມັດ ຄືກັບຖະໜົນນັ້ນແຫຼະ ຄືກັບທາງແຫຼະ. ປີກາຍນີ້ຫັ້ນ ເຫັນແຕ່ມາສີດສີໃສ່ ປີນີ້ມາສຳພາດຄວາມເພິ່ງພໍໃຈຂອງປະຊາຊົນ. ປີໜ້າແຫຼະເພື່ອຊິລົງມື ເພື່ອຊິແລ້ວກໍປີຮື. ຊ້າໂຄງການແຕ່ລະຢ່າງເພື່ອຈະອະນຸມັດ. ໂອ້ ເອື້ອຍນີ້ເພິ່ນວ່າ ມັນໄດ້ຮັກສາດ້ວຍການນວດ. ເພິ່ນວ່າ ມັນຮັກສາບໍ່ໄດ້ດ້ວຍການນວດ. ໂອ້ ເຈົ້າຮູ້ສຶກຈັ່ງໃດ? ເຈົ້າວ່າເພິ່ນເວົ້າຖືກບໍ່ ຫຼືຈັ່ງໃດ? ໃນການນວດນີ້ມັນ ຖືກຢູ່ບໍ່ນ້ອງ? ເພາະວ່ານວດນີ້ມັນກໍ ຖາມວ່າມັນສະບາຍບໍ່? ມັນກໍສະບາຍເສັ້ນສະບາຍເອັນນະ ສະບາຍເນື້ອສະບາຍໂຕ. ໂດຍ. ແຕ່ວ່າອາການສັ່ນນີ້ມັນຍັງຄືເກົ່າ. ໂດຍ. ຫຼາຍຄົນກໍຄອມເມັນວ່າຈັ່ງຊັ້ນແຫຼະ ສ່ວນຫຼາຍເພິ່ນວ່າຊິນວດເບິດປີກໍບໍ່ຫາຍ ເພາະວ່າໂຕນີ້ມັນກ່ຽວກັບເສັ້ນປະສາດເນາະ. ໂດຍ. ມັນກ່ຽວກັບເສັ້ນປະສາດ. ຄົນທີ່ເຂົາເປັນ ຄົນທີ່ເຂົາເຄີຍຢູ່ກັບຄົນປ່ວຍແບບນີ້ ເຂົາອາດຊິຮູ້. ເຂົາກໍເລີຍກໍຄອມເມັນມາໄດ້ ເຂົາກໍເລີຍສະແດງຄວາມຄິດເຫັນໄດ້ຫັ້ນນະ. ເຂົາເຄີຍເຫັນ ຄືເຮົານີ້ບໍ່ເຄີຍເຫັນເນາະ ເຮົາກໍຊິວ່າສະບາຍເນື້ອສະບາຍໂຕ ຄິດວ່າຊິໄຄແດ່. ເຮົາຕ້ອງຈຳແນກເດ້ເນາະ ນ້ອງເນາະ. ໂດຍ. ເຮົາຕ້ອງຈຳແນກວ່າໂຕເຮົາເອງຫັ້ນນະ ຕ້ອງຈຳແນກວ່າເຮົານວດມາແລ້ວມັນເປັນຈັ່ງໃດ ນວດມາແລ້ວນີ້ມັນສະບາຍເສັ້ນ ສະບາຍເອັນ ສະບາຍຈິງ ສະບາຍແທ້ນີ້ ແຕ່ວ່າອາການສັ່ນຍັງຄືເກົ່າ. ເອົາ ສະບາຍເນື້ອສະບາຍໂຕນະ ສະບາຍແທ້ ມີແຮງ. ໂດຍ. ແຕ່ວ່າອາການສັ່ນກໍຄືເກົ່າຢູ່. ໂດຍ. ກໍນີ້ແຫຼະ ພີ່ນ້ອງ ມື້ນີ້ກໍເປັນມື້ທີສອງ ວັນອາທິດ. ວານນີ້ກໍໄປນວດເຊົ້າແລງ ຫາກໍອັບຄລິບລົງໃນຊ່ວງເຊົ້າ. ຍັງວ່າບ່າວນົງມາໃນເມືອງຈະໄດ້ອັບຄລິບລົງ ແຖວເຂດບ້ານບ່າວນົງບໍ່ມີສັນຍານ. ເມື່ອກີ້ກໍບໍ່ໄດ້ຖ່າຍ ພີ່ນ້ອງ ກໍເລີຍມາຖ່າຍຢູ່ເຮືອນ. ບ່າວນົງກໍມາແຕ່ເຊົ້າເນາະ. ຄອມເມັນກໍຫຼາຍ ຫຼາຍທາງຫຼາຍແນວຢູ່. ລຸງອາດກະ ເພິ່ນອ່ານໜັງສືໄດ້ຢູ່ໄດ໋ ພີ່ນ້ອງ. ອ່ານຕົວໄທກໍໄດ້ເດ້ເນາະ. ໄດ້ຢູ່ ພໍໄດ້ຢູ່. ໂດຍ. ມີແມ່ຜູ້ໜຶ່ງ ຜູ້ນັ້ນຄອມເມັນເນາະ ອ່ານຄອມເມັນໃຫ້ຟັງນີ້ແຫຼະ. ລຸງອາດກໍອ່ານ ເຮົາກໍອ່ານຄືກັນ ລຸງອາດກໍອ່ານເປັນຄືກັນ. ບ່າວນົງກໍຊິອ່ານໃຫ້ພໍ່ແມ່ພີ່ນ້ອງຟັງ ທີ່ເພິ່ນຄອມເມັນ ທີ່ເພິ່ນສະແດງຄວາມຄິດເຫັນເນາະ. ແມ່ນີ້ວ່າ ໂລກນີ້ຮັກສາຫາຍຍາກ ເພິ່ນນະ. ໂດຍ. ຫາຍຂາດຄົງຍາກ ແຕ່ທຸເລົາເປັນໄປໄດ້. ໂດຍ. ແຕ່ຕ້ອງເປັນແພດ. ທຸເລົາກໍຄືເບົາບາງລົງໜ້ອຍໜຶ່ງ. ໂດຍ. ອາການສັ່ນ ຄືວ່າໃຫ້ມັນຄົງຕົວໄວ້ນະເນາະ. ຄົງໂຕໄວ້ ບໍ່ໃຫ້ສັ່ນແຮງ ອາດຊິໄດ້ຢູ່ ຖືກຄວາມເພິ່ນແຫຼະ. ເປັນຈັ່ງໃດກໍແລ້ວແຕ່ ເຮົາກໍຊິລຸຍຕໍ່ ມື້ໜ້າມື້ໃນໄປຫາອັນກໍ ໝໍຢູ່ບ້ານນ້ຳພຸ. ໂດຍ. ໄປຫາໝໍຢູ່ບ້ານນ້ຳພຸມື້ໜ້າ. ໂດຍ. ຊິເປັນຈັ່ງໃດ ໄກສ່ຳໃດກໍໄປເນາະ. ໄປ. ຂີ່ລົດຈັກໄປໃຫ້ພີ່ນ້ອງ. ໂດຍ. ຜູ້ໜຶ່ງວ່າ ໄມ່ແນະນຳໃຫ້ນວດ ດຽວຜິດເສັ້ນ ຈະກາຍເປັນຄົນພິການຕິດຕຽງ. ໂຍ ຈະເປັນຕາຢ້ານບໍ່? ຢ້ານຕົວນີ້ລະແຮງ. ບໍ່ແນະນຳໃຫ້ນວດ ຢ້ານຜິດເສັ້ນ. ໂອ້ຍ ກໍຢ້ານຄືກັນເດ້ ເຮົາກັນໄດ໋ເນາະ. ຢ່ານວດໄປນວດມາ ເພິ່ນກໍບໍ່ໄດ້ໄຄ ບໍ່ໄດ້ເຊີງວ່ານວດແຮງເນາະ. ໂດຍ. ຕາມເບິ່ງເພິ່ນເຮັດນະ ກໍບໍ່ເຄີຍວ່ານວດແຮງດອກ ບໍ່ໄດ້ນວດບ່ອນດຽວຈົນດົນໆ ແປັບດຽວໜຶ່ງ 30 ນາທີປະມານນີ້ແຫຼະ. ເພິ່ນກໍຄ້າຍໆວ່າຍືດເສັ້ນຍືດສາຍ ເອົາ ຄາຍເສັ້ນຄາຍເອັນ ຄາຍເອັນຄາຍເສັ້ນຊື່ໆ ບໍ່ເຊີງວ່ານວດຈົນແບບຕອກກະດູກຕອກອັນນີ້. ໂດຍ. ບໍ່ຄືກັບຢູ່ຮ້ານນວດເດ້ ອັນນີ້ບໍ່ຄື ບໍ່ແມ່ນ ຄ້າຍໆວ່າບໍ່ຮອດຊົ່ວໂມງຊ້ຳນະ ກໍເລີຍວ່າ ຄືໄວແທ້ນະ. ປະມານ 20 ນາທີບໍ່? ແມ່ນ ປະມານ 20 ນາທີ. ນີ້ແຫຼະ ຄອມເມັນຄລິບມື້ວານນີ້ກໍບໍ່ຫຼາຍ ມາຫຼາຍຊ່ວງນີ້ແຫຼະ ຕອນພາໄປໂຮງໝໍນະ ພາໄປຄລີນິກ ຫຼາຍເຕີບ ຄອມເມັນເພິ່ນກໍ ໄປຫາໝໍມຸກດາຫານ ໂລກພາກິນສັນ ມີຢາຮັກສາຄ່ະ. ອັນນີ້ຄຸນອາມອນ ຄຸນອາມອນ ຄຸນອາມອນພັນຍິ້ມ ໂຮງພະຍາບານມຸກດາຫານ ມີຢາຮັກສາ. ຂ້ອຍຄິດຢູ່ ແຕ່ວ່າຖ້າຊິເອົາຢາຮັກສານີ້ ເຂົາຊິຖາມວ່າໃສລະຜູ້ປ່ວຍ ຕ້ອງເອົາຜູ້ປ່ວຍມາກ່ອນ ຈັ່ງຊິເອົາຢາໃຫ້ກິນ ຂ້ອຍຢ້ານຈັ່ງຊີ້ນະ. ໄດ້ອ່ານຄອມເມັນໜຶ່ງຄືນນີ້ ເພິ່ນເວົ້າວ່າ ຕ້ອງໄປດ້ວຍຕົວເອງ. ນັ້ນແຫຼະນະ. ແລ້ວເພິ່ນຊິໄດ້ວັດວ່າເຮົາໄປເປັນໄລຍະໃດ. ນັ້ນແຫຼະ. ເພາະວ່າໂລກພາກິນສັນນີ້ມັນມີຫາໄດ້ຍາກ ເພິ່ນວ່າ. ນັ້ນ. ອັນນີ້ຕາມຄອມເມັນ. ຂ້ອຍກໍອ່ານຜ່ານໆຢູ່. ມັນມີຫາໄດ້ຍາກນະ ແລ້ວກິນຢາເຮົາກໍກິນຕາມໄລຍະຂອງອາການ ເພິ່ນວ່າ. ອັນນີ້ຜູ້ຂ້າກໍເວົ້າຕາມເພິ່ນເວົ້າເດີ. ແມ່ນໆໆ. ແມ່ນວ່າຮູ້ຈັກໂຕ ເອົາຕາມຄອມເມັນ ເພິ່ນຄອມເມັນມາ ໄດ້ອ່ານ ມີໂອກາດໄດ້ອ່ານມື້ຄືນນີ້. ໂດຍ ໂດຍ ບໍ່ແມ່ນອັນດອກ. ຖ້າວ່າຜິດພາດກໍຂໍອະໄພເດີ. ເຮົາກໍເຫັນຄືກັນ ເຮົາກໍເຫັນຄອມເມັນໃນຢູ່ວ່າຕາມໄລຍະເດີ ມີຫ້າໄລຍະ. ກິນເຂົ້າໄໝຊັ້ນເຈົ້າ? ໃສແນວກິນ? ດຶກແລ້ວເດ້ 9 ໂມງແລ້ວ ເພື່ອຊິໄດ້ກິນຄ່ຳໜຶ່ງເນາະແມ່ເນາະ. ຍົກເນາະ ເອົາກິນເຂົ້າໄວ້ ກິນເລີຍ ໄປນັ່ງກິນເລີຍ ຂ້ອຍກໍຊິສົນທະນາໄປນຳ. ແມ່ບໍ່ນ້ອງກິນເຂົ້າ. ເອົາເລີຍ ເອົາເລີຍ ສົນທະນາພາເພີນ ເພີນຫຼາຍຈົນບໍ່ໄດ້ກິນຮອດເຂົ້າ. ມີອີ່ຫຍັງເພິ່ນກິນໄປພຸ້ນນະ ປາ. ກິນເຂົ້າເດີພີ່ນ້ອງເອີຍ ກິນເຂົ້າເດີ. ກິນເຂົ້ານຳລຸງອາດເດີ ໃຫ້ພີ່ນ້ອງ ກິນປາກັບໄຂ່ ກັບແຈ່ວ ແມ່ເພິ່ນຕຳໃຫ້. ໂອ້ ເຂົ້ານຳເດີພີ່ນ້ອງເດີ. ໂດຍ ກິນເຂົ້ານຳລຸງອາດເດີ ໄປພີ່ນ້ອງ ກິນເຂົ້ານຳລຸງອາດ. ມາລົງມາ. ເອົາເລີຍ ເອົາເລີຍ ຂ້ອຍກໍຊິ ຈັ່ງໃດຈັ່ງມາກິນ. ຂ້ອຍກິນເຂົ້າສວຍ ແຕ່ວ່າກໍຕື່ນແຕ່ເຊົ້າຢູ່. ຕື່ນແຕ່ດົກລຶກເຊົ້າ ເບິ່ງລຸງອາດກິນເຂົ້າແຕ່ລະເທື່ອ ບໍ່ເຄີຍເຫັນຈັກເທື່ອ. ມາເບິ່ງວ່າເພິ່ນກິນເຂົ້າລຳບາກຫຍັງສ່ຳໃດ ໃນການໃຊ້ຊີວິດ. ອັນຕອນບໍ່ສັ່ນນະ ກິນໄດ້ຢູ່ເນາະ. ໂດຍ. ຕອນບໍ່ສັ່ນນະ ເພິ່ນກິນໄດ້ຢູ່ ແມ່ນພີ່ນ້ອງ. ຕອນມັນສັ່ນແຮງໆ ມັນຄວບຄຸມບໍ່ໄດ້ເນາະ. ເຂົ້າໃຈຕົງກັນເດີ ພໍ່ແມ່ພີ່ນ້ອງ. ໃຜ ຂັ້ນຕອນນີ້ເພິ່ນພໍກິນໄດ້ຢູ່ນີ້. ກິນ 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 ກິນ. ຕອນນີ້ມັນພໍກິນໄດ້. ຕອນມັນກິນໄດ້ຟ້າວກິນໂລດເນາະ. ກິນ. ເອີ ຕອນມັນບໍ່ສັ່ນແຮງຟ້າວກິນ. ຫາຈັງຫວະໄປຊີ້ແຫຼະບໍ່ນ້ອງເອີຍ. ເອີ ມັນກໍມີຈັງຫວະຂອງມັນຢູ່. ໂດຍ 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 ໂດຍ. ໃສວ່າຄອມເມັນເດ ເພິ່ນວ່າ ໂຮງໝໍ 103 ເປັນໂຮງໝໍທະຫານ ມີເຄື່ອງບຳບັດຄົບຊຸດ ແພດໝໍບໍລິການດີ ຄ່າໃຊ້ຈ່າຍກໍບໍ່ແພງ. ຢູ່ໃສໂຮງໝໍ 103? ຢູ່ວຽງ. ໂອ້ ຢູ່ວຽງ ພໍ່ແມ່ພີ່ນ້ອງ. ມີຄອມເມັນຜູ້ໜຶ່ງເພິ່ນວ່າ ຂໍຄວາມຊ່ວຍເຫຼືອນຳບ່າວລີ ໃຫ້ພາລຸງໄປ ໄປກໍໄດ້ ເພາະບ່າວລີມີລົດຍົນ ເພິ່ນວ່າຊັ້ນ. ໂຕ ບ່າວນົງກໍບໍ່ແມ່ນວ່າອັນໃດດອກ ກໍຢາກໃຫ້ອ້າຍໆເພິ່ນມາຊ່ອຍນີ້ແຫຼ້ວ ມາແກ້ບັນຫາຊ່ອຍ. ເວົ້າໄປແລ້ວກໍຢາກໃຫ້ແກ້ແຕ່ເລື່ອງເຮືອນພຸ້ນແຫຼະ. ເນາະ ພໍ່ແມ່ພີ່ນ້ອງເອີຍ ກໍມີຫຼາຍຄອມເມັນ. ລຸງອາດຄຽດຄິດມາກເຖິງໄດ້ເປັນເຍີະ ຫຼື ອາດຊິມີສ່ວນ ອາດຊິມີສ່ວນເນາະ ລຸງອາດເນາະ. ໂດຍ. ຄຽດຫຼາຍກໍເລີຍເປັນຫຼາຍ. ຄັນວ່າເລື່ອງຄຽດແລ້ວກະມີແຕ່ ຄັນວ່າທາງຊາວພຸດເນາະ ກໍຊິໃຊ້ສະມາທິຫັ້ນແຫຼະຫຼາຍ ໃຫ້ໃຊ້ສະມາທິຫຼາຍໆ. ເຫັນແມ່ເພິ່ນກໍແນະນຳໃດ໋ ເລື່ອງນີ້ກໍ ເອົ້າ ໄປຈັ່ງໃດກໍເປັນເວນເປັນກຳເຮົາແລ້ວ. ເນາະ ບັ້ນປາຍຊີວິດເຮົາກໍເອົາສິນເອົາທຳ ພຸດໂທ ທຳໂມ ສັງໂຄ ທຸກລົມຫາຍໃຈເຂົ້າອອກ ກ່ອນຫຼັບກ່ອນນອນ ໄຫວ້ພະສວດມົນ ເພິ່ນກໍມີແຕ່ແນະນຳເປັນຈັ່ງຊີ້ແຫຼະ ລຸງອາດເອີຍ. ໂດຍ. ຈັ່ງໃດເຮົາກໍຊ່ອຍຕົວເອງບໍ່ໄດ້ ຊ່ອຍຕົວເອງຍາກ ແລ້ວກໍມີແຕ່ອາໄສບຸນອາສິນ ບຸນສິນທຳນີ້ແຫຼະ ອາໄສບຸນອາໄສທຳ. ເພິ່ນໃຫ້ໄຫວ້ພະສວດມົນກ່ອນຫຼັບກ່ອນນອນ ພາວະນາພຸດໂທ ທຳໂມ ສັງໂຄ ຫວັງວ່າກະໃຊ້ວິປັດສະນາກຳມະຖານ ບໍ່ໂຕ ວິປັດສະນາກຳມະຖານ ໃຫ້ມີສະຕິທຸກລົມຫາຍໃຈເຂົ້າອອກ ເພິ່ນໃດ. ຄັນວ່າເລື່ອງວິປັດສະນາກຳມະຖານມັນກໍເລິກເຊິ່ງແດ່. ນີ້ແຫຼະ ພີ່ນ້ອງ ລຸງອາດກໍໄດ້ກິນເຂົ້າເຊົ້າ 9 ໂມງແລ້ວ ບ່າວນົງກໍຈັກໜ່ອຍຊິເມືອກິນເຂົ້າຄືກັນ ຍັງທັນກິນເຂົ້າຄືກັນ ເຮົາກໍຕື່ນມາກໍ 5 ໂມງ ເຮັດນັ້ນເຮັດນີ້ກໍຫຼາຍເຕີບ. ໂອ້ ໂຕ ໃສນໍ ຜູ້ຄອມເມັນຜູ້ໜຶ່ງເນາະ ຄັນຢູ່ໄທນີ້ເພິ່ນຮັກສາທຸກໂຮງບານ ຄັນໂຮງບານຂອງລັດ ທຸກໂຮງບານ. ເອື້ອຍນີ້ ເພິ່ນຄອມເມັນວ່າ getting well soon ເດີ ສູ້ໆ. ຄ້າຍໆວ່າໃຫ້ຫາຍດີໄວໆເດີ ສູ້ໆ. ໂອ້ຍ ຂອບໃຈເດີ. ເປັນພາສາຝຣັ່ງ. ມາໄທເລີຍ ບ່າວນົງ ໂຮງບານລັດ ໂອ້ໂຕ ເພິ່ນແນະນຳ. ຄັນໄປໄທຕ້ອງມີເອກະສານຄັກແນ່ເດ້ພີ່ນ້ອງ. ພາສປອດຜູ້ຂ້າມີຢູ່. ພາສປອດລຸງອາດນີ້ມີຢູ່ ແຕ່ວ່າກໍຈັກວ່າຊິເອົາແຕ່ພາສປອດ ກໍບໍ່ຈັກເນາະ ຄັນວ່າໄປ ບໍ່ເຖິງຂັ້ນເອົາສຳມະໂນຄົວກໍຊິໄດ້ຢູ່. ສຳມະໂນຄົວກໍເອົາໄປນຳນັ້ນແຫຼະ. ເອົາໄປເນາະ ໄປນຳກັນ ບາງເທື່ອເພິ່ນຊິເອົາຂໍ້ມູນອັນໃດອັນໜຶ່ງຫັ້ນນະ. ເອົາ ພໍ່ພີ່ນ້ອງ ຊິຈົບພຽງເທົ່ານີ້ກ່ອນເດີ ບັດນີ້ກະ ອີ່ມແລ້ວ ອີ່ມແລ້ວບໍ່? ອີ່ມໄວແທ້ ໃຫ້ພີ່ນ້ອງ ຂອບໃຈເດີພີ່ນ້ອງເດີ ກິນຄືນ້ອຍແທ້ ກິນເທົ່ານີ້ແລ້ວວ່ານ້ອງ ປາດໂທ້ ລຸງອາດຄືມາກິນນ້ອຍແທ້ ພີ່ນ້ອງ ກິນຊະແມວດົມ ໂກ ມັນຊິອີ່ມແບບນີ້. ປາດໂທ້ ກິນນ້ອຍອີ່ຫຼີຊັ້ນ ບໍ່ຄິດວ່າລຸງອາດອີ່ມໄວ ປາໂຕໜຶ່ງກໍຍັງບໍ່ເບິດ. ເອົ້າ ພໍ່ແມ່ພີ່ນ້ອງ ຈົບພຽງເທົ່ານີ້ກ່ອນ ເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນທີ່ໃຫ້ກຳລັງໃຈ ມື້ນີ້ກໍຊິຈົບອຳລາພາຈາກ Goodbye see you tomorrow ກ່ອນເດີ ຊິໄປທຸລະເບິດມື້ ມື້ນີ້ ສະບາຍດີເດີ ສະບາຍດີ.